ຕູ້ແຊ່ຊິງສະໄລເຄື່ອງວອອດເລີຍເດີ ທີ່ເປັນສະແຕນເລດ ໄຊສ໌ດຽວກັນກັບ CP ເລີຍເນາະ. ມາເບິ່ງໃກ້ໆນຳ TV ເລີຍ. ໂຕນີ້ແມ່ນຍາວ 2 ແມັດ 40 ເດີ. ສຳລັບທ່ານໃດທີ່ກຳລັງຈະເປີດຮ້ານຊິງສະໄລເນາະ ແທກຕົວຈິງແລ້ວ 2 ແມັດ 37 ແລ້ວກະລວງກວ້າງໂຕນີ້ແມ່ນແມັດ 1 ເນາະ. ຈະເປັນໜ້າແກ້ວປົກ ແລ້ວກະພີ່ໆຈະມີຖາດສະແຕນເລດແຖມໃຫ້ເຖິງ 24 ຖາດກັນເລີຍເດີ. ໂຕນີ້ຈະເປັນສະແຕນເລດອາຫານເນາະ ບໍ່ເຂົ້າໝ້ຽງເດີ. ໂຕນີ້ຢ່າງງາມກັນເລີຍ. ສຳລັບທ່ານໃດທີ່ກຳລັງຈະເປີດຮ້ານ ບໍ່ຮູ້ວ່າຈະໃສ່ຕູ້ແບບໃດແດ່ ມາປຶກສາພີ່ໆໄດ້ເລີຍເດີ. ນອກຈາກຕູ້ແບບສະແຕນເລດ ແລ້ວກະຍັງມີຕູ້ແຊ່ຈັ່ງຊີ້ຂອງແບຣນແຊນເດນ. ໂຕນີ້ແມ່ນລຸ້ນ SNC 0955 ເນາະ. ມາເບິ່ງໂມເດວເຄື່ອງນຳກັນເລີຍ. ໂຕນີ້ຈະເປັນແບຣນພຣີມຽມກັນເລີຍເນາະ ແບຣນແຊນເດນ ໃຫ້ລູກຄ້າສັງເກດເບິ່ງເປັນນີ້ໄດ້ເລີຍ ນີ້ ແຊນເດນອິນເຕີຄູລ. ແລະການປັບອຸນຫະພູມກໍແບບແມນນວນງ່າຍໆເນາະ ມີໄຟໂຊສະຖານະ ເວລາຄອມເພຣສເຊີມັນຣັນຈັ່ງຊີ້ ສີແດງໂຕນີ້ ແລ້ວກະໂຕນີ້ເປັນສະວິດປິດເປີດເນາະ. ໂຕນີ້ເຮົາສາມາດເລັ່ງອຸນຫະພູມຈັ່ງຊີ້ໄດ້ເລີຍ. ແລະອີກຕູ້ແຊ່ທີ່ລູກຄ້າຕ້ອງມີເລີຍ ນີ້ກໍຄືຕູ້ແຊ່ເຄື່ອງດື່ມເປັນຈັ່ງຊີ້. ໂຕນີ້ຈະເປັນແບຣນແຊນເດນເຊັ່ນດຽວກັນເດີ. ໂຕນີ້ຈະເປັນລຸ້ນມາໃໝ່ເນາະ ລຸ້ນ YEM 1650S ມັນຈະເປັນສະເປັກດຽວກັນກັບ 1605I ຢູ່ໂຕນີ້ ໄຊສ໌ດຽວກັນເລີຍ ລາຄາດຽວກັນເລີຍເນາະ. ແຕ່ວ່າໂຕສີແດງຈະເປັນໂມເດວເຄື່ອງມາໃໝ່. ໂຕນີ້ຈະເປັນລະບົບອິນເວີເຕີ ນ້ຳຟ້ອນບໍ່ເກາະເດີ ກະຈົກເປັນໂລອີ. ສຳລັບທ່ານໃດຢາກມາເບິ່ງສິນຄ້າຕົວຈິງ ມາເບິ່ງໄດ້ເລີຍເນາະ ທີ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ. ພີ່ໆ ມືອາຊີບ ວ່ອງໄວ ໂປ່ງໃສ ທັນສະໄໝໄປກັບພີ່ໆ. ຂອບໃຈ.